ສົມຄວນເນາະ ເພິ່ນກໍເລີຍອັດໜ້າອັດຕາເນາະ ແດດເຫຼືອເກີນ. ເປັນຈັ່ງໃດເຈ້ມູນ ຂາຍດີບໍ່? ຂາຍດີຢູ່ ແຊບບໍ່? ເສຍດາຍແຕ່ເຝົ້າຮ້ານ ມັນໄປເທເນາະ ໄປແຮ່. ໂອ້ຍ ຈະປະຮ້ານໄປໜ້ອຍ ປະໂລດ ປະໂລດ. ເພິ່ນກະມ່ວນໃນແບບຂອງເພິ່ນເນາະ ໃສ່ສຽງພິນ ສຽງແຄນກັບສຽງກອງຍາວເນາະ ແຕ່ກະເຄາະກະປ໋ອງ ແຕ່ເພິ່ນກະມ່ວນພີ່ນ້ອງເອີຍ. ຕອນນີ້ກະເນາະ ເຖິງເວລາກະກຽມ ໃກ້ຈະເຖິງເວລາທີ່ຈະແຫ່ແລ້ວພີ່ນ້ອງເອີຍ. ແຫ່ແລ້ວ ດຽວສາວລາຈະໄປແຫ່ເນາະ. ນ້ອງກໍມາຕຸ້ນຢູ່ໜ້າປະຕູອີກເຊັ່ນເກົ່າເຊັ່ນເຄີຍ. ຕອນນີ້ກຳລັງຈະກຽມແຫ່ເນາະ ກະຊິນາງລຳເພິ່ນເນາະ ກະລໍກຽມແຫ່. ຕອນນີ້ເວລາຈະເຂົ້າ 3 ໂມງແລງ ແຕ່ວ່າກະຍັງແບບແດດສຸດໆເລີຍພີ່ນ້ອງເອີຍ. ໂອ້ ມ່ວນໆ ພີ່ນ້ອງເອີຍ. ແກ້ງຜູ້ສາວເນາະ ເພິ່ນກໍວ່າໄທບ້ານຈິງໃຈ ເພິ່ນວ່າແກ້ງຜູ້ສາວສ່ຳນ້ອຍ. ຕອນນີ້ຄືຕຸ້ນເນາະ ແບບວ່າລໍເວລາທີ່ເພິ່ນອະນຸຍາດໃຫ້ແຫ່ເນາະ ເພາະວ່າລໍແບບເພິ່ນປ່ອຍ ເປີດໂອກາດໃຫ້ແຫ່ເນາະ ເພາະວ່າຕອນນີ້ຍັງກຽມຢູ່. ມ່ວນກັນສຸດໆເນາະ. ເພິ່ນກໍເປັນຈັງຫວະໂຈະໆເນາະ ເວລາສຽງກອງຕີນຳໆ ເພິ່ນກໍບາດຍົກມືສັບຫຼາບສັບຫຼາບ. ມ່ວນຈັງຫວະໃຜຕາມແຕ່ລະຈັງຫວະໃຜຈັງຫວະລາວເນາະ ແຕ່ລະຄົນ ຕາມສະເຕັບແຕ່ລະຄົນເນາະ ມ່ວນບໍ່ຄືກັນ. ໃຜມັກມ່ວນແບບໂຊສະເຕັບອອກມາເລີຍແຕ່ລະຄົນ ເອົາເຕັມທີ່ເນາະ ບຸນບ້ານເຮົາ. ໂອ້ ອັນນີ້ກໍແມ່ນແກ້ງສາວສ່ຳນ້ອຍເນາະ. ມາແກ້ງນີ້ບາດນີ້ ແດດ ແຕ່ລະຄົນເຫື່ອໄຫຼໄຄຍ້ອຍ. ທັງຮ້ອນ ທັງມ່ວນ ທັງເມື່ອຍ ເພິ່ນວ່າເນາະ ຄົບລົດ. ອໍ ກໍຄືແບບ ຫຼັງຈາກທີ່ເພິ່ນເທດຈົບເນາະ ກໍຊິໄດ້ແຫ່ ແຕ່ວ່າຕອນນີ້ຍັງເທດຢູ່. ມາເບິ່ງຂອງຄ້າຂອງຂາຍເຮົາ ບາດ ຂາຍດິບຂາຍດີ ກ້ຽງກະເຕີນ. ໄປເຂົ້າຫ້ອງນ້ຳເພິ່ນນະ. ລູກຊີ້ນໜຶ້ງຈົນບໍ່ທັນເນາະ ຂາຍດີດີ. ທາງນີ້ກໍຂາຍໝາກກ້ຽງເນາະ ໂລ 25. ເອົ້າ ມັນມາທາງນີ້ ຈັກມັນຫຍັງແມ່ກັບລູກນີ້ ເອົ້າ ນຳເຂົາ. ໂອ້ຍ ຮ້ອນພີ່ນ້ອງເອີຍ ກັບໄປກັບມາ ໃຫ້ຈົບສຽງເທດແລ້ວ ຊິໄປແຫ່ເນາະ ເພາະວ່າຕອນນີ້ມັນແດດເນາະ ມາຢູ່ໃນວັດມັນກະມີແຕ່ຮົ່ມໂພ ແຕ່ວ່າກະຄົນເພິ່ນຢືນເຕັມເບິດ ແລະອີກຢ່າງກະມັນມີຮ້ານຄ້າຮ້ານຂາຍເນາະ ທັງແມ່ນ ບໍ່ແມ່ນຂອງຊາວໄຮ່ ຫຼືວ່າຈັ່ງໃດເນາະ ເຫັນຮ້ານຂາຍເຄື່ອງ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ເນາະ ກໍຊິຂໍຈົບໄວ້ກ່ອນເນາະ ໄວ້ພົບກັນໃນຄລິບໜ້າເນາະ ຊິຖ່າຍບັນຍາກາດຕອນແຫ່ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ສຳລັບຄລິບນີ້ ສະບາຍດີ.